ສະບາຍດີທຸກທ່ານ, ຂ້າພະເຈົ້າມີຊື່ວ່າ ນາງ ສອນມາລາ ພັນຍາສອນ. ຂ້າພະເຈົ້າເປັນນັກສຶກສາ, ປັດຈຸບັນກຳລັງສຶກສາຢູ່ທີ່ປະເທດຫວຽດນາມ. ເຊິ່ງໃນຄລິບນີ້ ຂ້າພະເຈົ້າຂໍມາອ່ານກອນບົດໜຶ່ງ ເພື່ອເປັນການຕ້ອນຮັບວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ ຄົບຮອບ 71 ປີ ທີ່ໃກ້ຈະມາເຖິງນີ້. ກອນບົດນີ້ເປັນກອນທີ່ຂ້າພະເຈົ້າຂີດຂຽນແຕ່ງຂຶ້ນມາເອງ. ຂໍມອບແດ່ບັນດາທ່ານຜູ້ນຳທີ່ເຄົາລົບ, ຂໍມອບແດ່ບັນດາທະຫານຕຳຫຼວດທີ່ຮັກແພງ. ກອນບົດນີ້ມີຊື່ວ່າ ອວຍພອນກອງທັບຄົບຮອບ 71 ປີ. ມື້ນີ້ວັນກໍ່ຕັ້ງກຳເນີດກອງທັບລາວ, ຊາວລາວທຸກເຜົ່າພັນ ເຕົ້າໂຮມກັນສະຫຼອງວັນນີ້. 71 ປີມີໄຊກ້າ ໄດ້ໝູນມາບັນຈົບຄົບຮອບ, ເປັນມື້ດີງາມພ້ອມ, ຂໍອວຍພອນໃຫ້ຊື່ນໃຈ ທ່ານເອີຍ. ຫຼາຍຮ້ອຍປີກ່ອນນັ້ນ, ຊາດເຮົາທຸກຍາກລຳບາກ, ຖືກໝູ່ມານຮາວີ ຕ່ອຍຕີທຳຮ້າຍ, ແຕ່ທະຫານລາວໄດ້ຕໍ່ສູ້ຄືນຢ່າງອາດຫານ, ຈົນສາມາດກອບກູ້ດິນແດນລາວເຮົາຄືນມາ. ຊາດຂອງເຮົາແກ່ນກ້າ ກໍຍ້ອນທະຫານເກັ່ງແຂງແຮງ, ທັງກາຍໃຈຂຶ່ງແຂງ, ຂັບໄລ່ໂຈນຂະໂມຍຮ້າຍ, ປົກປ້ອງດິນແດນດາວ ທັງອານາຜືນແຜ່ນ, ລວມເຂດແດນດ່ານນ້ຳ, ທະຫານກ້າກໍເບິ່ງແຍງ. 20 ມັງກອນປະກາດແຈ້ງ ສ່ອງແສງເຮືອງຮອງ, ປະຊາຊົນຄົນລາວທັງຜອງ ຊົມເຊີຍຍ້ອງ ຄຳນັບຮັບຕ້ອນ. ຂໍອວຍພອນທະຫານກ້າ ທັງການນຳຜູ້ສູງສົ່ງ, ຈົ່ງຢູ່ດີກິນແມ້ງ ເຂັ້ມແຂງຕະຫຼອດໄປ. ຄວາມສຸກກາຍຈົ່ງໄດ້ ມີໄຊໃຫຍ່ເຫຼືອຫຼາຍ, ສະບາຍທັງຈິດໃຈ ແກ່ນແຂງເມືອໜ້າ, ພັດທະນານຳຊີ້ ການງານດີໂດດເດັ່ນ, ຊ່ວຍເປັນດັ່ງເສົາຮົ້ວ ຮາວໝັ້ນກັ້ນໝູ່ມານແດ່ນາ. ກອງທັບລາວທຸກທົ່ວໜ້າ ຈົ່ງຢູ່ເຢັນສຸກຂີ ໃນວັນດີໃສງາມ ຮອດຍາມມາເຖິງແລ້ວ, ໃສຮຸ່ງງາມຄືໜ່ວຍແກ້ວ ເພັດມະນີອັນລ້ຳຄ່າ, ເປັນການນຳສະຫຼາດກ້າ ເດີນໜ້າເພື່ອປະຊາ. ສ້າງກອງທັບໃຫ້ກ້າວໜ້າ ນັບວັນເຕີບໃຫຍ່ເຂັ້ມແຂງ, ພາຍໃຕ້ຮົ່ມທຸງສີແດງ ຍືນຍາວໝັ້ນຢ່າມີຫຼ້າສີ, ທັງນາຍສິບ ນາຍຮ້ອຍຕີ ພົນພັນຜູ້ສູງສົ່ງ, ຂໍໃຫ້ສົມປະສົງມາດມຸ່ງ ສູງຊັນຕະຫຼອດການແດ່ທ້ອນ. ເຈົ້າ ກໍຈົບບົດກອນນີ້ແລ້ວ. ຫວັງວ່າກອນບົດນີ້ທີ່ຂ້າພະເຈົ້າຕັ້ງໃຈຂີດຂຽນແຕ່ງຂຶ້ນມາ ຈະແຊກຊຶມໄປເຖິງຫົວຈິດຫົວໃຈຂອງບັນດາທ່ານຜູ້ນຳທັງຫຼາຍ. ຂໍໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ, ມີສຸຂະພະລານາໄມສົມບູນ, ມີຄວາມສຳເລັດໃນໜ້າທີ່ການງານ ແລະ ມີຄວາມສຸກສົມຫວັງຕະຫຼອດໄປ. ທ້າຍນີ້ ຂ້າພະເຈົ້າຂໍຝາກເຖິງພໍ່ແມ່ພີ່ນ້ອງ ແລະ ບັນດາໝູ່ເພື່ອນໝົດທຸກຄົນ. ຖ້າທ່ານໃດຄິດວ່າກອນບົດນີ້ທີ່ຂ້າພະເຈົ້າແຕ່ງຂຶ້ນມາ ບ່ອນໃດທີ່ຂ້າພະເຈົ້າແຕ່ງເຫັນວ່າບໍ່ມ່ວນ ບໍ່ເໝາະສົມ ກໍສາມາດສົ່ງຄຳຄິດຄຳເຫັນ ຕຳໜິຕິຕຽນເຂົ້າມາໄດ້ ເພື່ອຂ້າພະເຈົ້າຈະນຳເອົາໄປປັບປຸງໃນຕໍ່ໜ້າ. ຂໍຂອບໃຈ.